ສົ້ມຕຳຄືເກົ່າມື້ນີ້ ບໍ່ມີຫຍັງ ສົ້ມຕຳໄກ່ຍ່າງ ກິນຢູ່ໃນຫ້ອງ. ດາດຟ້າຂຶ້ນບໍ່ໄດ້ລະ ມັນໜາວເກີນ ນັ່ງກິນຢູ່ຫ້ອງ. ມາເດີ ມາເດີ ກິນເຂົ້າເຊົ້ານຳກັນນີ້ ສົ້ມຕຳ ເອົາບໍ່ເຜັດ. ຖ້າຄົນມັກກິນຍາມໃດກໍແຊບ ບໍ່ມີຄຳວ່າເບື່ອ. ແຊບ ແຊບ. ຢາກເຮັດຄລິບດີໆກັນ ແລ້ວຄລິບໄປຖ່າຍນັ້ນຖ່າຍນີ້ ແຕ່ບໍ່ມີເວລາ. ເຮົາເຮັດງານກາງຄືນ ກາງເວັນນີ້ລະຢາກນອນ ບໍ່ມີເວລາໄປຖ່າຍຄລິບນັ້ນອັນນີ້ ມີແຕ່ຄລິບກິນນັ້ນແຫຼະຖ່າຍໄດ້. ຢ່າລືມຕິດຕາມເຮົາເດີ. ຖ້າມີເວລາຊິເຮັດຄລິບແບບໄປນັ້ນໄປນີ້ ເຮັດຄລິບ ຖ້າເຮົາເຮັດງານກາງເວັນນີ້ ເຮົາຍັງມີເວລານະ ແຕ່ເຮົາເຮັດງານແທບບໍ່ມີວັນຢຸດນະ ເຮັດງານຕະຫຼອດ. ຊ່ວງປີໃໝ່ນີ້ກໍບໍ່ໄດ້ຢຸດເລີຍ. ສົງການກໍບໍ່ມີວັນຢຸດນະ ເຮັດງານຕະຫຼອດ. ສົ້ມຕຳເຮົາເຮັດເອງຄືບໍ່ແຊບ ເຮົາຊື້ເຂົາຄືບໍ່ແຊບ ເປັນຫຍັງມັນ ເປັນນຳເຂົາໃຫ້ໜ້ອຍບໍ່ ມັນຈຶ່ງແຊບ ຖ້າເຮົາຕຳເອງເຮົາຕຳຫຼາຍມັນກໍເລີຍບໍ່ແຊບ ຊື້ເຂົາອີ່ຫຍັງກໍແຊບ ເຮັດເອງມີເຄື່ອງຄົບກໍບໍ່ແຊບ ວ່າເຮັດບໍ່ເປັນກໍບໍ່ແມ່ນ ເຂົາເຮັດເຂົາກໍໃສ່ສ່ຳເຮົາໃສ່ກັນ ເຄື່ອງປຸງ ນ້ຳປາຫຼ້າ ຊູລົດ ເກືອ ເຂົາກໍໃສ່ສ່ຳເຮົາໃສ່ກັນ ເຮົາເຮັດເອງມັນບໍ່ແຊບ. ຕິດຕາມແດ່ເດີ ບໍ່ມີຄົນຕິດຕາມເຮົາເຮັດ ໂອ້ຍ ມັນຮູ້ສຶກວ່າ ຈັກຈັ່ງໃດນະ. ເພື່ອຊິຮອດ 100 ຄົນພໍແຮງ. ກົດຕິດຕາມເຮົາແດ່ ເຫັນວ່າກໍໄດ້ ຫາກບໍ່ມີເວລາ ເຮົາກໍເລີຍເຮັດຄລິບແບບນີ້ໄປກ່ອນ.